ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກໍມາແຈ້ງຂ່າວເຮືອນສາວລອຍເນາະ, ມາແຈ້ງຂ່າວເອື້ອຍເພິ່ນນັ້ນແຫຼະ ນາງແດງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ, ວ່າເພິ່ນໄດ້ກັບລາວຕ່າວເມີແລ້ວເນາະ, ຄືຢູ່ໃນຄລິບວິດີໂອ ພໍ່ແມ່ພີ່ນ້ອງ, ກໍຢາກມາແຈ້ງໃຫ້ເພິ່ນຮູ້ຈັກເນາະ. ມາຄລິບນີ້ກໍບໍ່ຮູ້ເພິ່ນຊິວ່າແນວໃດແຫຼະ, ກໍມີຂອງຝາກຂອງຕ້ອນຕິດໄມ້ຕິດມືມານຳແດ່ເນາະ. ພໍເພິ່ນຖ່າຍຄລິບນຳມານະ ພໍ່ແມ່ພີ່ນ້ອງ. ໄປ ເປັນໃດກະເບິ່ງຄລິບນີ້ແລ້ວກະເບິ່ງໂຄສະນາໃຫ້ບ່າວບາງແດ່ເດີ ພໍ່ແມ່ພີ່ນ້ອງເດີ, ພໍມີຄ່າຄອມ ແລ້ວກະພໍຊິໄດ້ຊື້ຂະຕົ້ມຂະໜົມມາໃຫ້ຫຼານນ້ອຍບຸນເພັງບຸນມີກິນນຳແດ່ ພໍ່ແມ່ພີ່ນ້ອງເອີຍ. ກະບໍ່ໄດ້ໃຈຈືດໃຈດຳດອກເນາະ, ຄັນມີຄ່າຄອມຫຼາຍກະຊື້ມາໃຫ້ກິນ ພໍ່ແມ່ພີ່ນ້ອງ. ໄປ ເປັນຈັ່ງໃດກະ ບຸນເພັງຕິນະ ມາພີ້ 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 ອ້າຍຊິຖາມນີ້. ຂີ່ເປັນແລ້ວລົດຖີບ ມາສະບາຍດີປ້າລຸງກ່ອນ. ມາພີ້ ມາພີ້ ມາໃກ້ໆພີ້ ປ້າລຸງເພິ່ນກໍບໍ່ເຫັນເລີຍ. ຂີ່ເປັນແລ້ວບໍ່ນີ້? ສະບາຍດີປ້າລຸງແດ່. ສະຫວັດດີຄ່ະ. ສະຫວັດດີຄ່ະ. ໂອ້ຍ ສຽງແຈ້ວໆ ມ່ວນເດ້. ບຸນເພັງກຳລັງເປັນຕາຮັກເປັນຕາແພງເນາະ. ໄປໂຮງຮຽນຢູ່? ໄປ ບໍ່ເຫັນໝູ່ໄປ. ກັບມາອີກແລ້ວແມ່ນບໍ່? ໂດຍ. ຊິຈົບຢູ່ບໍ່ລະປີນີ້? ຮະ? ບໍ່ ຊິຈົບຢູ່? ຈົບ. ຈົບ. ອ້າວ ຈົບແລ້ວ ມາພີ້ ມາພີ້ ມີຂອງຂວັນເຮີຊັ້ນນະ. ຂອງຂວັນຄົນຂະຫຍັນຄົນເກັ່ງເນາະ. ປັນກັບນ້ອງເດີ. ເອົ້າ ຄືມີອັນດຽວ? ຊິປັນນ້ອງໄດ້ຢູ່ບໍ່ລະ? ຮະ? ຊິປັນນ້ອງໄປໄດ້ລະ ມີອັນດຽວ? ໄດ້. ບໍ່ໄດ້. ເອົ້າ ກໍປັນກັນຄົນເຄິ່ງເລີຍ ໄດ້ຢູ່ບໍ່ລະ? ຮະ? ໄດ້. ເຮັດແນວໃດເອົາ? ຂອບໃຈລຸງ. ຂອບຄຸນຄ່ະ. ຂອບຄຸນຄ່ະ. ເວົ້າຊັດ ໆ. ຂອບຄຸນຄ່ະ. ຢ້ຽມມາກ. ໄປ ປັນນ້ອງເດີ. ໄປ ຂີ່ລົດຖີບ ຂີ່ລົດຖີບໄປປັນນ້ອງເລີຍ. ຂຶ້ນຂີ່ດູຫາ ຂຶ້ນຖີບໃຫ້ອ້າຍເບິ່ງດູຫາ. ຮະ? ເປັນເລີ? ຖີບມັນບໍ່ໄປ. ເອົາຂຶ້ນ ແບບແລ້ວອັນນີ້. ແບບແລ້ວ. ເອົາ ເຈົ້າຂຶ້ນເບິ່ງ ອ້າຍຊິຈັບໃຫ້ນີ້. ຂຶ້ນໃຫ້ອ້າຍເບິ່ງດູຫາ. ອ້າຍຈັບໃຫ້ ບໍ່ຕ້ອງຢ້ານລົ້ມ. ເອົາ ຂຶ້ນເລີຍ. ໂອ້ຍ ຍາກນຳຊົງເລີຍເນາະ ຊົງກໍຊົງຂາບານ. ເອົາ ຂຶ້ນ ຂຶ້ນ ຂຶ້ນເບິ່ງຫາ. ເອົາ ຖີບເລີຍ. ໜຶ່ງ ສອງ ສາມ ໄປ. ໂອ້ຍ ລູກເຂົາຂໍຫັກນີ້ເປັນໂທດເດ້ນີ້. ຫັກເຮົາມັນໄປພຸ້ນຕິ. ໂອ້ ເປັນໄດ໋ນີ້ບຸນເພັງນີ້. ໂອ້ ພຸ້ນນະ. ໂອ້ ສຸດຍອດ ສຸດຍອດ. ເອົາ ຖີບໄປເລີຍ. ໄປເລີຍເດີ ວ່າຊີ້. ບຸນເພັງໄປເລີຍເດີ. ເສັດ ຂຸມໄດ໋ນະ ຂຸມໄດ໋ນະ ຢ່າໄປສຸຂຸມເດີ. ຮະ? ເອົາ ໂອ້ຍ ເອົາ ລົງ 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 ລົງຊັ້ນນະ. ໂອ້ຍ ເຫັນຂຸມແຮງເວໃສ່ຂຸມ. ຄ່ອຍໆເດີ ຄ່ອຍເດີ. ດຽວໄປຕຳລົດງາມເດ້ຫະ. ຈັກໜ້ອຍຊິຕຳລົດງາມເດ້. ເພິ່ນລະຊິແປງໃຫ້ແລ້ວບັດນີ້. ເບິ່ງແນ່ນັ້ນ ແບບຂໍຫັກໄວ້ນັ້ນນະ ຈອດໄວ້ເລີຍຫະ. ອ້າຍແປງໄມ່ໄດ້ເປັນເດ້. ຈະແປງເປັນ. ເອີຍ ແປງໄມ່ເປັນເດີ. ເອົາ ປັນໃຫ້ເບິ່ງຫັ້ນ ແທງໃຫ້ນ້ອງພຸ້ນເດີ. ມັນກິນໄມ່ໄດ້ບໍ່? ເປັນໄຂ້ອີກແລ້ວ ບາດນີ້ຕິດຫວັດຕິດໄອແລ້ວ. ພໍ່ແມ່ພີ່ນ້ອງເອີຍ ເຮັດຈັ່ງໃດ? ກຸຍໆ ຢຽບກ້າງ ງວດເທື່ອລະແບບນີ້. ໂອ້ຍ ອັນນີ້ ແຢດເລີຍບໍ່? ເບິ່ງແນ່ນະ ກິນໄດ້ຢູ່ບໍ່ ເຫຼັກຕາສອຍ? ສາວລອຍເຮັດແນວເລີຍແນ່ເດ້. ສະບາຍດີ. ຈັ່ງຊັ້ນເລີຍແຫຼະ. ໂອ້ຍ ສະຫວັດດີຄ່ະ. ເວົ້າດູສາວລອຍ ສະຫວັດດີຄ່ະ. ສະຫວັດດີຄ່ະ. ສະຫວັດດີຄ່ະ ລະວ່າ. ນີ້ແມ່ນເດັກນ້ອຍ ເໝັນນ້ຳຫອມແມ່ນຫຍັງອັນນີ້? ເຈົ້າສີດນ້ຳຫອມນະ. ບໍ່ໄດ້ສີດນ້ຳຫອມ. ເຈົ້າຕົກເລີຍ. ເຂົ້ານັ່ງໃນ ອັນນີ້ບຸນມີ. ບໍ່ໄດ້ກິນເຂົ້າ ບໍ່ໄດ້ບຸນມີ. ໂອ້ ກິນນົມ ກິນນົມ. ເອົາ ນົມເຕັກຊອຍເຮົາອີກໜ້ອຍ. ແມ່ມໆໆໆ ແມ່ມໆໄວ້ ຄົນເກັ່ງໄວ້. ໃຫ້ນ້ອງດູດໄດ້ບໍ່? ດູດ. ແຕ່ຕອນບໍ່ລົງມາ ດູດບໍ່ໄດ້ເຂົ້າ. ເອົາ ເຊົ້ານີ້ເດ້? ເຊົ້ານີ້ບໍ່ໄດ້ກິນເຂົ້າໝົດມື້. ເບິ່ງ ອ້າຍຊິປ້ອນ ເອົາ. ກິນແຕ່ນົມຂ້ອຍ. ນົມເຫຼັກຕາສອຍເດີ. ບໍ່ກິນ. ກິນບໍ່? ແມ່ມໆບໍ່? ຄົນເກັ່ງ. ມີກິນເນາະ. ຕອນ ໂຮແຮມບໍ່? ມັນໄຫ້ຕອນຄືນຫັ້ນ. ໂຮແຮມເນາະ. ຄັນໄດ້ຢາຕິດ ໄດ້ຢາຕິດໂຮນະ ເອົາມາຕິດ. ມັນບໍ່ມີຢາ. ມີຢູ່ ມີຂາຍຢູ່. ມີຂາຍຢູ່. ມີຮູ້ຈັກວ່າເພິ່ນມີສະບາຍກໍໃສ່ກໍເອົາມາໃຫ້. ຄັນນັ້ນໃຫ້ພໍ່ໃຫຍ່ເກິ່ງໄປຊື້ເອົາເດີ ຄັນຊັ້ນ. ໂອ້ຍ ດີ ບໍ່ແມ່ນເພິ່ນຢາກມາ ລອງ ມີຢາຕິດ ມີ ລອງເອົາທໍ່ໃຫ້ເພິ່ນເດີນີ້. ກິນແຕ່ນົມ ມັນມີໄດ້ເຂົ້າ ຈຸດໆໆໆ ເຂົ້ານີ້ ແຮງປ້ອນເຂົ້ານີ້ ມັນບໍ່ຢາກເຂົ້າ. ຈັກວ່າເຍີະແມ່ນຈັງ ມັນຢາກເຂົ້າເລັກນ້ອຍ ມັນໄຫ້ກາງຄືນ. ປ້ອນບໍ່? ໄດ້ປ້ອນບໍ່ກາງຄືນ? ປ້ອນແຕ່ມັນບໍ່ກິນ. ໂອ້ ຢາກມີເວລາເດ້ ມາຕົ້ມໄຂ່ ແລ້ວກໍໃສ່ເຂົ້າໃຫ້ເພິ່ນເນາະ. ໂດຍ ໃຫ້ເພິ່ນມີວິຕາມິນ. ສາວລອຍມີຕົ້ມໄຂ່ໃຫ້ເບິ່ງແດ່ຈັກເທື່ອໜຶ່ງ ຕົ້ມໄຂ່ໃສ່ເຂົ້າ. ມີແຕ່ແບບ ຂີ້ຄ້ານພຸ້ນຫວາ? ຢ່າວ່າຂີ້ຄ້ານ ມີແຕ່ ຂີ້ຄ້ານ ຂ້ອຍຄົວເອົາ ທີ່ກໍໃຫ້ບໍ່ມີກິນ. ຍຳໆໆ ບໍ່ເອົາແບບບໍ່ຍຳເດ້. ມັນບໍ່ຍຳເດ້ ມັນບໍ່ກິນນະ. ມັນເຄີຍເນາະ. ເອົາແບບຕົ້ມໃສ່ເຂົ້າກ່ອນ ຕົ້ມໃສ່ໄຂ່ກ່ອນ. ອົດໆ ຫິວໆ ເອົາໃຫ້ນ້ອງດູດເບິ່ງດູຫາ ກິນເລີຍ. ດູດບໍ່ໄດ້ນະຂ້ອຍ. ລອງດູຫາ ນີ້ໆໆ ເຫັນບໍ່ ເຫັນບໍ່ ລອງ ລອງ ລອງໜ້ອຍໜຶ່ງ ໜ້ອຍໜຶ່ງ. ດູດ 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 ແມມ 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 ເດ້ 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 ເຈັບ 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 ລອງດູຫາ ໂອ້ຍ ຢ້ານມັນ ຢ້ານມັນ ເຈັບຄໍບໍ່? ຄໍບາດ ມີ ນ້ອງກິນກໍຢ່າລອຍ ຢ້ານຄໍບາດ ຢ້ານຄໍບາດ ຢ້ານຄໍບາດ. ມັນບໍ່ກິນເຂົ້າ ຄໍບາດ ເດ້ໆໆ ກໍຢາກຢູ່ເດ້ ນ້ຳລາຍອັນອອກໄດ້ ໄດ້ກິນເດ້ ຜູ້ສາວອັນນີ້ ຜູ້ສາວນ້ອຍນີ້ມີຈະກິນ ແລະ ເລີນລາວຫາກໍເປັນໄຂ້ຫວານນີ້ບໍ່? ເປັນແຕ່ເມື່ອຄືນນີ້. ແລະເອົາຢາເອົາຫຍັງໃຫ້ກິນນະບໍ່? ພາໄປກວດໄປຫຍັງ? ແຕ່ລົມ ລົມ ລົມ ຕົກໄດ້ ໄປກວດ ບໍ່ໄດ້ຈັບ ຈັບ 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 ຕິໂທ ບຸນເພັງເດ້ ຢູ່ດີມີແຮງ ຮະ ແຊບບໍ່? ຂອບໃຈປ້າບາງໜ້ອຍຕິ. ຂອບໃຈປ້າລຸງ. ເບິ່ງໂຄສະນາໃຫ້ແດ່ເດີ ວ່າຊິບຸນເພັງຈັ່ງຊິໄດ້ກິນກ່ອງໃຫຍ່ ເອົາດູ ເບິ່ງ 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 ກິນກ່ອງໃຫຍ່ ອ້າວ ມັນອີ່ມທ້ອງ. ໂອ້ຍ ຄືມີເຍີະເດ້ເນາະ ປ້າບາງ ຄືເຍີະເດ້ກ່ອງໃຫຍ່ນີ້ ຊິດູດກິນໝົດມື້ໝົດເວັນພຸ້ນ. ຂອບໃຈປ້າລຸງແຫຼະ ປ້າລຸງໄດ້ຮັບຊົມຄລິບໃຫ້ ໃຫ້ຈັ່ງໄດ້ຊື້. ໄປວັນກະລາງບໍ່? ແມ່ນໄປ ໄປ ຊິແຈ້ງເບາະເລີຍ ເພາະວ່າເຈົ້າຮູ້ແລ້ວບໍ່? ຮູ້ຂ່າວອີກແລ້ວບໍ່? ບໍ່ຮູ້. ເພາະວ່າອັນສາວແດງອັນເພິ່ນໄດ້ກັບໄປຢູ່ນຳໂພແລ້ວ. ໄປກັບເລີຍ. ໃບສົມລົດເພິ່ນນະບໍ່ທັນໄດ້ຈີກໂຕນັ້ນນະ ບ່າວບາງເວົ້າຜິດມື້ນັ້ນນະ. ຍັງບໍ່? ກໍຄືເພິ່ນມີແຕ່ຍຸ້ມຫົວກັນຊື່ໆ ແລ້ວກໍເອົາເລັບຂູດເອິກ ເອົາເລັບຂູດບ່າ ແລ້ວກໍຂູດແກ້ມນີ້ບາດ. ໃຜຂູດ? ຜົວລາວຫັ້ນແຫຼະ. ລະວັງ ລະວັງຕົກເດ້ ພີ່ ອຸ້ມເຮົາໜ່ອຍພີ່. ໄປກ່ອນ ໄປເຊີ ຮະ ນັ່ງຢູ່ພີ້ກ່ອນຕິ. ຈັກໜ້ອຍກ່ອນຈັ່ງໄປ. ເພິ່ນກະເຈັບແດ່ຫັ້ນແຫຼະ ແຕ່ວ່າມື້ນີ້ລາວກະຮູ້ສຶກປວດມື້ນີ້ ໄປຢາມເພິ່ນກະ ເພິ່ນກະວ່າເຂົ້ານ້ຳກະກິນຢູ່ ແຕ່ວ່າບໍ່ຢາກແຊບປານໃດ. ໂດຍ. ກະຍັງແຄ້ນໆຢູ່ຫັ້ນແຫຼະເນາະ ອີ່ມຜົວເຮັດວ່າຊັ້ນ. ແຕ່ກະອົດ ເພິ່ນວ່າອົດເພື່ອຕົວເອງ. ໂພນະກະມີກ້າເຮົາມາຫາເພິ່ນ ຍ່າງອ້ອມໆໄປພຸ້ນແຫຼະ ແບບແຖວນອກພຸ້ນ. ເຈົ້າໄປເຫັນເຈົ້າຮັກສີໜ້າສົງສານ ແບບວ່າເອົາພຸ້ມໄມ້ໃສ່ຫົວນີ້ ແລ້ວກໍຍ່າງເລາະແຖວນັ້ນ ເຫັນຊຸມເຮົາຢູ່ຫັ້ນເດ້. ຊຸມເຮົາກໍເລີຍວ່າ ອ້າວ ຊຸມເຮົາຊິເມືອແຫຼະ ບາງທີລາວຢາກເຮົາມາກິນເຂົ້າກິນນ້ຳເດ້. ໂດຍ. ມັນກໍຊິລຳບາກໃຈລາວຫັ້ນນະ ຢ້ານລາວລະອາຍ. ເອົາງ່າຍໆກໍໄດ້ ກໍເລີຍຊຸມເຮົາກັບ. ເອົ້າ ຢູ່ນຳກັນບໍ່ໄດ້ຕີລະ. ຈັກແຫຼະ ເຂົາກະ ມື້ຄືນນີ້ຫັ້ນ ສາວແດງຫັ້ນກັບໄປແຕ່ມື້ວານນີ້ເດ້. ມື້ຄືນນີ້ບໍ່? ແຕ່ມື້ຄືນນີ້ຫັ້ນລາວນອນຢູ່ຫັ້ນ. ລາວນອນຢູ່ເຮືອນ ແຕ່ລາວຫັ້ນນອນຢູ່ທາງເຮືອນ ຜົວຫັ້ນນອນຢູ່ເຮືອນໃຜ. ແຕ່ກໍບໍ່ໄດ້ເວົ້າ ບໍ່ໄດ້ຈາກັນອີ່ສັງ. ແບບວ່າຕ່າງຄົນຕ່າງຢູ່ຊີ້ນະ. ແມ່ນ. ຕ່າງຄົນຕ່າງຢູ່ຢູ່ ແຕ່ວ່າຢ້ານແບບເຂົາເກີດແບບວ່າ ອີ່ຫຍັງເກາະ ຊົ່ວວູບ ອາລົມຊົ່ວວູບ ແລະຢ້ານລາວມາທຳຮ້າຍອີກຫັ້ນນະ. ໂດຍ. ຊຸມເຮົາກໍເປັນຫ່ວງແນວນັ້ນ. ເອົາ ຂ້ອຍຢ້ານຄືກັນແບບນັ້ນ. ຢ້ານຜົວຫັ້ນແຫຼະທຳຮ້າຍ. ຢ້ານມັນຕີກັນ ບີບຄໍ. ເອົາແລ້ວ ຢ້ານແຫຼະຕອນດຶກຫັ້ນ. ເຮົາ ຂ້ອຍກໍຢ້ານອັນນັ້ນແຫຼະ ຂ້ອຍວ່າຢ້ານບາງທີເຂົາເສບຢາ ຫຼືວ່າເຂົາອີ່ຫຍັງມາແຫຼະ ຢ້ານເຂົາຫຼົງຜິດທຳອີກຫັ້ນນະ. ແມ່ນ. ເຮົາກໍເລີຍວ່າບອກລາວໄປວ່າ ແບບວ່າຄົນເສບຢານີ້ກໍມັນຫຼົງສະຕິ. ຜົວຫັ້ນຢາກໄດ້ເງິນ ເປັນແບບ ລາວວ່າ ຕິດທຳອິດຫັ້ນ. ແຕ່ຕອນເຂົາຜິດກັນເນາະ ເຂົາວ່າ ເອື້ອຍແດງຫັ້ນແຫຼະວ່າ ລາວນັ້ນນັ່ງເວົ້າກັບແມ່ປ້າຂ້າງບ້ານນັ້ນ ແມ່ນ ແລ້ວວ່າແມ່ປ້າຂ້າງບ້ານຢາກຢືມສະຕິກ ລາວກໍວ່າ ເອົາໄປທາແມ່ນີ້ ສະຕິກຂ້ອຍຢູ່ໃນຖົງນີ້ ປະມານນີ້ນະ. ໂດຍ ລາວກໍເອົາໃຫ້ ເອົາໃຫ້ແລ້ວຜົວລະບໍ່ພໍໃຈວ່າຊີ້. ໂດຍ ຜົວກໍລົງມາແຕ່ເທິງເຮືອນພຸ້ນແຫຼະ ແລ້ວກໍລົງມາຮ້າຍລາວ ຮ້າຍລາວກໍເວົ້າຫຼາຍເລື່ອງຢູ່ຫັ້ນແຫຼະ. ໂດຍ ເຂົາຈັ່ງໄດ້ມີການປາກສຽງຂຶ້ນຫັ້ນນະ. ແມ່ຂ້ອຍຢາກເບິ່ງ. ແຕ່ກໍລາວກໍໄປຢູ່ບ່ອນເກົ່າແລ້ວແຫຼະດຽວນີ້ຫັ້ນ ແຕ່ບໍ່ຮູ້ວ່າມື້ແລງນີ້ຊິເປັນແນວໃດກໍຍັງບໍ່ຮູ້ຈັກ. ມື້ແລງນີ້ແຫຼະ ຢ່າມັນບີບຄໍແລ້ວ. ແຕ່ເຈົ້າໄດ້ເປັນແນວໃດ ເປັນຫ່ວງລາວບໍ່? ເປັນຫ່ວງຢູ່. ຂ້ອຍກໍຄິດວ່າເຈົ້າຊິເຮົາໄປພຸ້ນມື້ເຊົ້ານີ້ ຂ້ອຍກໍເລີຍ ໂອ້ຍ ຂ້ອຍບໍ່ໄດ້ໄປ ລູກບໍ່ສະບາຍ. ຂ້ອຍກໍເລີຍເຂົ້າໄປເຮືອນເອື້ອຍພອນວິໄລເຊົ້ານີ້. ວັນບຸນມີເຊົ້າກໍ ກະວ່າຊິໄປເຫັນເພິ່ນຢູ່ເຮືອນເອື້ອຍພອນວິໄລ. ເຫັນບໍ່? ບໍ່ເຫັນ ເພິ່ນໄປກັບໄປພຸ້ນກ່ອນ. ກັບໄປພຸ້ນ. ກັບໄປເຮືອນເພິ່ນຫັ້ນນະ. ຂ້ອຍກໍເລີຍ ເອົ້າ ຈັ່ງໃດກໍກັບໄປກໍກັບນະວ່າ ຂ້ອຍກໍເລີຍກັບໄປອີກຫັ້ນນະ. ກໍເລີຍກັບໄປຄືກັນ ຂ້ອຍກໍໄດ້ໄປແລ້ວກໍຖາມເພິ່ນເລື່ອງລາວ ພໍດີເຫັນບ່າວແຕງຍ່າງງ່ອຍໆມາ ຮະ ເປັນໃດຄືວ່າຍ່າງອັນນັ້ນແທ້ວະ ເພິ່ນວ່າ ຄັນຊິເອີ້ນ ບ່າວລາວຮູ້ແລ້ວບໍ່? ບ່າວລາວກະເປັນຄົນພາເພິ່ນໄປຫັ້ນແຫຼະ ເປັນຄົນພາສາວແດງໄປ ເພາະວ່າເພິ່ນບໍ່ຢາກໃຫ້ແບບບ່າວ ຊິເວົ້າແນວໃດວະ ເຫັນ FC ເພິ່ນຄອມເມັນຢູ່ ຊິເວົ້າສູ່ຟັງເລີຍ ເພິ່ນວ່າ ຢ້ານແບບວ່າ ເຫດຜົນທີ່ເອົາສາວແດງກັບໄປຢູ່ເຮືອນ ແມ່ນ ກໍຍ້ອນວ່າ ຢ້ານແບບວ່າ ທາງແມ່ຍ່າ ຫຼືວ່າທາງຜົວນັ້ນເວົ້າພື້ນຮ້າຍເນາະ. ບາງທີສາວແດງບໍ່ກັບໄປ ເຂົາກໍຊິຍຶດເຮືອນໂຕນັ້ນ FC ເວົ້ານະ. ໂດຍ ກໍເລີຍ ຄວາມຈິງອັນຍັງບໍ່ແມ່ນແບບຊັ້ນດອກ ລາວກໍເປັນຫ່ວງຫຼາຍຢ່າງ ລາວວ່າ ໂດຍ ບໍ່ຈັກເປັນຫ່ວງໝູ ບໍ່ຈັກເປັນຫ່ວງເຮືອນຊານບ້ານຊ່ອງແດ່ ກະຢູ່ເຮືອນເອື້ອຍພອນວິໄລກະຢູ່ໄດ້ຢູ່ເພິ່ນວ່າ. ໂດຍ ແຕ່ວ່າມັນບໍ່ມ່ວນ ບໍ່ມ່ວນ ກິນເຂົ້າກໍບໍ່ແຊບເພິ່ນວ່າ ຕັ້ງແຕ່ມື້ຜິດກັນ ເມືອຢູ່ເຮືອນແລ້ວກະ ເມືອຢູ່ເຮືອນເອື້ອຍພອນວິໄລກິນເຂົ້າກໍບໍ່ແຊບ. ພີ່ນັ່ງພີ້ລະ ນັ່ງພີ້ມາ ເພິ່ນມີມາ ທີ່ທຳອິດ ເອົ້າ ແມ່ນວ່າຂາຍຫັດເຄື່ອງຢູ່ເຮືອນຫັ້ນ. ຂາຍຫັດໝອນ. ກໍໄດ້ຍິນ ຂາຍຫັດຊີ້ນ. ແລ້ວກະມື້ນັ້ນນະກະໃຜກະຈູດຊີ້ນຈູດເຊື້ອນຳ ແຕ່ບໍ່ຮູ້ວ່າຈູດຊີ້ນເຊື້ອໂຕເກົ່າບໍ່ ຫຼືວ່າໂຕໃໝ່ຫັ້ນນະ ເຮົາກໍບໍ່ໄດ້ຖາມລາຍລະອຽດອັນນີ້. ທີ່ທຳອິດຫັ້ນແຕ່ໃໝ່ເດີ. ແຕ່ໃໝ່. ເຊັ່ນ ໂອ້ ພອນວິໄລກໍເວົ້າຕອນນັ້ນ. ເພິ່ນມາຫຼິ້ນພີ້ແລ້ວເພິ່ນເວົ້າສູ່ຟັງ. ພອນວິໄລກໍເວົ້າ ກໍຈະປະມານນີ້ແຫຼະທຸກຄົນນະ ກໍມາບອກ. ໄປໄດ້ແອ້ມບໍ່? ຢາກກິນອີກບໍ່? ຢາກກິນແລ້ວບອກເລກອ້າຍຕິ ມື້ນີ້ອ້າຍຊິຊື້ເລກ ຖືກເລກນີ້ອ້າຍກໍຊື້ມາໃຫ້ກິນອີກແຫຼະ. ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ ໃຫ້ປັງໆແດ່ເນາະ. ມີຍອດວິວເຍີະໆ ຈັ່ງຊິໄດ້. ນີ້ ກີ້ໜຶ່ງນີ້ເພິ່ນມີກິນ ເອົາໃຫ້ນ້ອງ ໃຫ້ນ້ອງ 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 ໃຫ້ນ້ອງຊະ. ມື້ໜ້າອ້າຍຊື້ມາໃຫ້ກິນໃໝ່ ໃຫ້ນ້ອງກ່ອນ. ນີ້ນ້ອງໄຫ້ເລີຍເດ້. ເອີ ດີກັນນະ ດີກັນນະ. ມັນກໍໄດ້ ແອບແລ້ວບັດນີ້ ໃຫ້ນ້ອງໄວ້ ຂໍຈົບໃຫ້ນ້ອງໄວ້ ໃຫ້ນ້ອງຫຼິ້ນຊື່ໆ ດອກເພິ່ນມີກິນເນາະຫັ້ນນະ. ຫຼືວ່າເພິ່ນເຍີະຢູ່ກໍມີຈັກແຫຼະ ສາວລອຍວ່າເພິ່ນມີກິນວ່າຊັ້ນ. ບໍ່ແລ້ວ ມັນຢ້ານມັນເຈັບຄໍນະ. ອັນນີ້ ມັນເຄີຍບາດຄໍ. ຫັ້ນໄດ໋ ເມືອເຮືອນຜົວແລ້ວ. ແຕ່ກໍ ເອົ້າ ວ່າວາງໄວ້ ຈິບໄວ້ນ້ຳຕານແລ້ວບໍ່? ຍັງ ເພິ່ນອັນນັ້ນເດ້ ເພິ່ນອັນ ເພິ່ນກັບໄປກະເຖົ້າແກ່ອີ່ຫຍັງກະຮູ້ຈັກຢູ່ເພິ່ນວ່າ ແຕ່ເຂົາກໍບໍ່ໄດ້ສັ່ງສອນລູກເພິ່ນ ບໍ່ໄດ້ສັ່ງສອນບ່າວແຕງວ່າຊັ້ນ. ໂດຍ ເພາະວ່າບ່າວແຕງນະເຄີຍເຮັດແບບນັ້ນ. ໂດຍ ສາວແດງເລີຍໄວ້ໃຈວ່າ ເພິ່ນຊິບໍ່ທຳຮ້າຍອີກ ປະມານນີ້ນະ. ໂດຍ ກໍເລີຍເພິ່ນຢູ່ໄດ້. ຄັນຄືເຈົ້າໄດ້ຢ້ານບໍ່? ໂອ້ຍ ຂ້ອຍຢ້ານ. ສາວລອຍຍັງຢ້ານບໍ່ຢຸດເລີຍທຸກຄົນ. ໂອ້ຍ ຂ້ອຍຢ້ານເຈັບ. ພໍ່ໃຫຍ່ເກິ່ງເຄີຍຕີເຈົ້າບໍ່? ບໍ່ ບໍ່ເຄີຍຕີ. ເຄີຍຮ້າຍບໍ່? ຮ້າຍກໍຮ້າຍ ແຕ່ບໍ່ເຄີຍລົງມືລົງຕີນຕິ? ແມ່ນ. ເອົ້າ ລະຫວ່າງຜົວຂີ້ເຫຼົ້າກັບຜົວຂີ້ຢາ ເຈົ້າຊິເລືອກໂຕໃດ? ເອົາຜົວນີ້ແຫຼະ. ຜົວນີ້ຄືຄູ່ຊີວິດແລ້ວແມ່ນບໍ່? ເອີ ຈັ່ງຊັ້ນລະບໍ່? ເວົ້າດັງໆດູ ຜົວນີ້ຄືຄູ່ຊີວິດແລ້ວ. ຜົວນີ້ຄູ່ຊີວິດແລ້ວ. ເອີ ຈັ່ງຊັ້ນລະບໍ່? ກະຂໍໃຫ້ຮັກໝັ້ນນິລັນດອນເດີ. ຢ່າຜິດຢ່າຖຽງກັນເດີ. ແຕ່ຊີວິດຂ້ອຍເອົາ ບໍ່ໄດ້ຕີກັນ. ນັ້ນແຫຼະ ແພງກັນ ເປັນແບບຢ່າງທີ່ດີຂອງລູກເນາະ. ຕອນມັນເມົານີ້ມັນຮ້າຍ ຊີວິດນີ້ນະ. ສ່ວນຫຼາຍຄົນເມົາເຫຼົ້າຫັ້ນຊິເວົ້າຈົ່ມແຕ່ຄວາມເກົ່າ ຫຼືວ່າເວົ້າແບບມັກຈົ່ມ. ມັກຈົ່ມ. ແຕ່ເຂົາມີມັກຕີໄດ້ນະ. ແຕ່ເຂົາມີມັກຕີ. ຂ້ອຍບໍ່ມັກແບບນັ້ນ ມັນຈົ່ມຕະຫຼອດ. ເອີ ຂ້ອຍບໍ່ມັກ. ເອີ ເຈົ້ານະມີມັກແຕ່ຜົວຈົ່ມ. ແມ່ນ. ແຕ່ກໍຍັງດີຢ່າງໜຶ່ງເດ້ແຫຼະ ຄົນຂີ້ເຫຼົ້ານີ້ເຂົາບໍ່ໄດ້ຕີເຜລີເດ້. ບໍ່ໄດ້ຕີ. ນອກຈາກວ່າເມົາແລ້ວໄປອາລະວາດ ຢ່າເຮັດນີ້ນະ ເມົາແລ້ວໄປອາລະວາດແບບຢູ່ແຖວງານບຸນ. ແມ່ນ. ເອີ ຄັນແຖວນັ້ນນະເຂົາຕີກັນອີ່ຫຼີຫັ້ນນະ. ເອີ ຕີກໍຕີກັບພວກມີກິນເຫຼົ້າຫັ້ນແຫຼະ. ກິນຢາມ້າແດ່ມື້ນີ້. ຄັນກິນຢາມ້ານີ້ ໂອ້ ມີຈັກຕົບຕີເມ ດ່າສາລະພັດ. ສາລະພັດໄດ້ຄືນາງເດ້. ເດີ ບຸນເພັງ ເອົາຜົວກໍຢ່າໄປເລີກເອົາ ຜົວເລີກກິນເຫຼົ້າກິນຢາເດີ. ແມ່ໂອ້ຍ ແມ່ອ້າຍ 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 ແມ່ອ້າຍ. ມັນບໍ່ ຄົນເກັ່ງ. ເອີ ບຸນມີກະແອບ ໂອ້ໂຫ ໄປກວດບຸນມີ ມື້ອື່ນຈັ່ງຊິໄປ. ໄປໂຮງໝໍ. ມື້ອື່ນເຂົາກະຕິດດອກໄມ້ ງານບຸນໄດ໋ມື້ອື່ນໄດ໋. ໄປຕີ ເບັງໄດ້ເລີຍ ມີໄປບຸນນະ. ໄປແຕ່ເຊົ້າພຸ້ນໄດ໋. ເອີ ແລ້ວພໍ່ໃຫຍ່ເກິ່ງບໍ່ພາໄປ? ໂດຍ. ເອີ ເອົາ ຕົວນັ້ນກໍພາເພິ່ນໄປກວດ. ເຂົາຈັບເດ້ ເດັກນ້ອຍຊ່ຳນີ້ ໄປບຸນເຂົາຈັບເດ້ ເຂົາຈັບໃສ່ລົດຕູ້. ຢ້ານບໍ່? ຮະ? ຂ້ອຍຢູ່ເຮືອນ ຂ້ອຍເຫັນລົດຕູ້ຈັບຄົນຢູ່ນັ້ນ ຢູ່ບ້ານນອກ. ແລ້ວປົບບໍ່? ຄັນເຂົາມາຖາມວ່າພໍ່ແມ່ໄປໃສ ບໍ່ຮູ້ຈັກ ວ່າຊີ້ເດີ. ເອີ ຈັກໜ້ອຍວ່າເຂົາມາຈັບເຈົ້າເຮັດແນວໃດ? ເຂົາເອົາຂະໜົມໃຫ້ກໍບໍ່ເອົາເດີ. ຄັນວ່າຄົນແປກໜ້າແບບບໍ່ມີຜູ້ໃຫຍ່ຢູ່ນຳ ປົບໂລດ. ຄັນມີຜູ້ໃຫຍ່ຢູ່ນຳແລ້ວຈັ່ງເອົາ. ເອົາແລ້ວເຮັດແນວໃດ? ບອກຂອບຄຸນຄ່າ. ຄັນເພິ່ນເວົ້າລາວນຳເຈົ້າກໍຂອບໃຈເດີ ຂອບໃຈເດີ ພໍ່ໃຫຍ່ ຂອບໃຈເດີແມ່ໃຫຍ່ ວ່າຊີ້ເດີ. ຄັນຄົນໄທກະ ຄັນຄົນໄທເອົາເຮີກະຂອບຄຸນຄ່າ. ເຫັນຈອນ. ຮະ? ເຫັນຈອນນີ້. ຮະ? ເຫັນຈອນ ເຫັນຈອນມາເລີຍ. ໂຈນມາ ຫວຍກະປົບແລ້ວເນາະ. ມີຢູ່ແລ້ວເວີຍໂຈນມາເນາະ. ອ້າຍກໍຍັງປົບເດ້ ຄັນໂຈນນີ້ ອ້າຍກໍບໍ່ຢູ່ເດີ. ຂ້ອຍນອນ ຄັນເຂົາເອົາຕັບຂ້ອຍໄປໝົດ. ໂອ້ຍ ຢ້ານເດີ ຢ່າໄປເຮັດກັນຈົກຕັບຈົກໄຕເດ້. ເອົາ ພໍ່ເຈົ້າໄປໃສ ຄືມີເຫັນລະນີ້? ຢູ່ເຮືອນ ຢູ່ເຮືອນ ເຮືອນອີ່ມິວ. ເອົາ ມາທີໜຶ່ງນີ້ກໍມີໄດ້ສັງເກດແນມເບິ່ງ ກໍເລີຍມີຮູ້ຈັກ. ໂອ້ຍ ບຸນມີກໍມີສະບາຍແລ້ວພີ່ນ້ອງເອີຍ ເຮັດຈັ່ງໃດ? ເອົາ ໄປ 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 ໄປຫຼິ້ນເສຍຈ້ະ ໄປຫຼິ້ນເສຍຈ້ະ. ຂ້ອຍກໍຊິເບິ່ງອັນ ຍ່າງ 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 ຍ່າງໄດ້ບໍ່ນີ້? ຍ່າງໄດ້ບໍ່ນີ້? ມັນເປັນຫວັດເປັນໄຂ້. ໂອ້ຍ ມີມົນເດີກະໂຕ ມີເຢຍຍ່າງ ມີເຢຍແລ່ນແລ້ວ. ເອົາ ອຸ້ມເພິ່ນແດ່ ເອົານ້ຳໃຫ້ເພິ່ນກິນແດ່ແຫຼະ ຮ້ອນໃນເດ້ຫະ. ເອີ ນ້ຳກະກິນນ້ຳທຳມະຊາດແລ້ວຕິບັດນີ້. ມີໄດ້ອຸດໜູນຊ່ອຍແລ້ວເນາະ ມີເງິນອຸດໜູນແລ້ວ. ມີ FC ຄອມເມັນຢູ່ວ່າ ສາວລອຍມີເງິນຈ່າຍຄ່າໜີ້ນ້ຳບໍ່ ວ່າຊັ້ນ. ມີຢູ່ບໍ່ແຫຼະ? ຖາມຕົງໆ. ຮະ? ມີເດ້ ມັນບໍ່ຫຼາຍ. ເອີ ຂ້ອຍຊິໄປກວດລູກນີ້. ເອີ ມີຢູ່. ເອີ ໝົດແລ້ວ. ນ້ຳດຽວນີ້ກໍຂຶ້ນຕຸກ 13 ພັນແລ້ວເດ້ ດຽວນີ້ກະ. ອັນນີ້ເດ້ ບ່າວລາວໄດ້ຊື້ໃຫ້. ເພິ່ນຊື້ມາແລ້ວ. ແມ່ນ. ນັ້ນເດ້ ກິນນ້ຳສະອາດເນາະ ກິນນ້ຳສະອາດແລ້ວຕິນີ້. ໂດຍ. ເອີ ເດ້ ດີມົກດີໃຈແຫຼະ. ເພິ່ນໄປຊື້ຢູ່ເມືອງຊົນພຸ້ນບໍ່? ແມ່ນ. ອໍ ເອີ ເພິ່ນໄປຊື້ມາໃຫ້ກິນ. ເອົາຊື້ໃຫ້ທ່ານນີ້. ເອີ ທ່ານນະບໍ່? ແມ່ກໍດີແລ້ວ ເຫັນບໍ່ ເພິ່ນມາຫາ. ເອີ ດີເດ້ ເພິ່ນມາເບິ່ງມາແຍງເດ້ຫັ້ນນະ. ເອີ ຄັນເຈົ້າດຸໝັ່ນຂະຫຍັນອີກກວ່ານີ້ກໍ ໂອ້ ແຮ່ງຊິມີຜູ້ຫຼັກຜູ້ໃຫຍ່ດູເຈົ້າແຫຼະ. ອໍ ດີເດ້ ເວົ້າຄວາມຈິງເດ້ນີ້. ເອີ ຄັນດຸປູກຜັກປູກຫຍ້າ ໂອ້ຍ ມີນ້ຳບາດົງບາດານ FC ເພິ່ນແຮ່ງມັກແລ້ວວ່າຊັ້ນນະ. ເອີ ແຕ່ກະວ່າງໆ ກະພະຍາຍາມເຮັດນັ້ນແຫຼະ. ເອີ ບໍ່ວ່າງກະໄດ້ແຕ່ບອກຊື່ໆເດີ ພີ່ນ້ອງເດີ. ລະມຸດມັດແມ່ນຫຍັງ ພາລາວລົງມາຫຼິ້ນຢູ່ລຸ່ມມື້ດູຫັ້ນ. ມັນຄ່ຳແລ້ວເດີເນາະ ຄ່ຳມືດຕື່ນຕາແລ້ວເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ບຸນມີກໍມີສະບາຍຊ້ຳ ນາງເອີຍ. ນີ້ແຫຼະ ເດັກນ້ອຍມີສະບາຍກໍຍາກໄດ໋ນີ້. ມັນຍາກ. ໂອ້ຍ ສາວລອຍກໍເປັນຫ່ວງສາວແດງເນາະ. ໂດຍ. ນ້ຳຕາພໍຈະຕົກພຸ້ນແຫຼະແມ່ນບໍ່? ໂດຍ. ເຮັດຈັ່ງໃດເນາະ? ຊິເຮັດແນວໃດ? ມີເຄີຍແບບເຈີກັບຕົວເອງກໍຄືຊິມີຮູ້ຈັກພໍ່ແມ່ພີ່ນ້ອງ ແຕ່ວ່າຄວາມເປັນພີ່ເປັນນ້ອງຂອງໄທເພິ່ນນີ້ເປັນຫ່ວງ ເປັນຫ່ວງສຸດໆເລີຍແຫຼະ. ຢ້ານແບບເປັນຢູ່ໃນຂ່າວ ເອີຍ ພອນວິໄລກໍຢ້ານແບບນັ້ນ. ຂໍອະນຸຍາດນະ. ເພາະຕອນດຶກຫັ້ນ ຕອນຂ້ອຍນອນ ຢ້ານມັນບີບຄໍ ຄິດແບບນັ້ນແລ້ວເມື່ອຄືນ. ສົມມຸດວ່າເນາະ ແຮງຜູ້ຊາຍກັບແຮງຜູ້ຍິງເນາະ ຄືເຂົາຈັບມືດຽວກໍຢູ່ແລ້ວຫັ້ນນະ. ຢູ່ຕາຍຫັ້ນ ນັ້ນແຫຼະ ແຕ່ວ່າລູກນ້ອຍໆ ຊິເຮັດແນວໃດ? ແຍກໆ ຢ່າຫັ້ນແຫຼະ. ນັ້ນແຫຼະ ຄິດຢ້ານຕົວນັ້ນແຫຼະ. ຂ້ອຍຢ້ານແບບນັ້ນແຫຼະ. ແຕ່ເພິ່ນນະໄມ່ໄດ້ຄິດຢ້ານຈັກດີ. ໂອ້ຍ ຂ້ອຍຄິດຢ້ານເດີ ແບບນີ້ເດີ. ເພາະວ່ານອນຢູ່ເຮືອນເອງ ໄປນອນຢູ່ເຮືອນພອນວິໄລ. ເພາະວ່ານອນ ເພິ່ນໄປນອນໄດ້ແຕ່ຄືນດຽວ. ຄືນດຽວເດ້. ໂອ້ຍ ເອົາໜຽວ ໃນຄວາມຄິດຂອງເຈົ້າ ຂ້ອຍຊິເວົ້າສູ່ຟັງເນາະ. FC ເພິ່ນວ່າ ແບບວ່າ ຄັນເພິ່ນຊິນອນຢູ່ເຮືອນເອື້ອຍພອນວິໄລຫັ້ນນອນໄດ້ຢູ່ ໂດຍ ແຕ່ວ່າບໍ່ມີຮອດຫ້ອງນ້ຳ. ກິນຢູ່ກໍຈັກຊິກິນຢູ່ແບບໃດ ລູກເຕົ້າເພິ່ນກໍຫຼາຍ. ຈັກຊິຢູ່ແບບໃດ ຈັກຊິກິນແບບໃດ ເຈົ້າຮູ້ສຶກແບບໃດແຫຼະ ໃນຄວາມຄິດເຈົ້າ? ເອົາ ຂ້ອຍຄິດໃນໃຈນີ້ ຂ້ອຍວ່ານອນຢູ່ເຮືອນເອງ ຂ້ອຍໄປນອນຢູ່ເຮືອນພອນວິໄລ. ຂ້ອຍຢ້ານມັນທຳລາຍນະ. ຂ້ອຍຢ້ານຜົວທຳລາຍ. ຂ້ອຍຄິດແບບນີ້. ຂ້ອຍບໍ່ໄດ້ຄິດເດີນະເອື້ອຍ ຂ້ອຍຫັ້ນບໍ່ໄດ້ ເອົາ ບໍ່ໄດ້ແບບອັນນັ້ນ. ເຮືອນຊານບ້ານຊ່ອງ. ແມ່ນ. ບໍ່ເປັນຫ່ວງເລີຍຕົວນະ. ບໍ່ເປັນຫ່ວງ. ເປັນຫ່ວງຊີວິດກ່ອນ. ຂ້ອຍເປັນຫ່ວງຊີວິດກ່ອນ. ຢ້ານຕາຍ. ຊີວິດນີ້ເກີດມາໄດ້ຊາດດຽວ ເທື່ອດຽວເທົ່ານັ້ນເນາະ. ໂດຍ ເທື່ອໜ້າບໍ່ຮູ້ວ່າຊິເກີດມາໄດ້ຈັກບໍ່ເນາະ. ຂ້ອຍບໍ່ຮູ້ຄືກັນ. ນັ້ນແຫຼະທຸກຄົນ. ຂ້ອຍຄິດແບບນັ້ນ ຂະໜາດຜົວຂ້ອຍເດ້. ອັນນີ້ໃນຄວາມຄິດ ຂ້ອຍບໍ່ໄດ້ເຮັດແບບນີ້. ແຕ່ວ່າເພິ່ນເວົ້າຊື່ໆ ພໍ່ໃຫຍ່ເກິ່ງເນາະ. ເວົ້າຊື່ໆ ອັດຕີກໍບໍ່ໄດ້ຕີ. ຕີບໍ່ໄດ້ຕີ. ແຕ່ວ່າອັນ ຢູ່ເສີຍ. ແຕ່ວ່າເພິ່ນເວົ້າຢູ່ ຍາມເມົາເນາະ. ຕອນເມົາເພິ່ນເວົ້າຢູ່. ອັນນີ້ໃນຄວາມຄິດຂອງສາວລອຍຜູ້ເປັນນ້ອງເດີ ພໍ່ແມ່ພີ່ນ້ອງເດີ. ຄວາມຄິດສາວແດງແບບນັ້ນ. ບັດເອື້ອຍພອນວິໄລກໍຄິດອີກແບບໜຶ່ງ. ມັນກໍແຕກຕ່າງກັນໄປເນາະ. ຄິດໄດ້. ລາວວ່າ ເອື້ອຍນ້ອງເຂົາ. ລາວວ່າຄັ້ງນີ້ຫັ້ນມັນຊິເຮັດໃຫ້ເຖິງຕາຍວ່າຊັ້ນ. ມັນທຳລາຍເຈົ້າຫັ້ນແຫຼະ. ຂ້ອຍເລີຍວ່າ ໂອ້ຍ ຄັນຊິເຮັດເນາະເຖິງຕາຍ ເຈົ້າກໍຊິຢູ່ບໍ່ຊິ? ມັນບໍ່ຢູ່ແລ້ວ ຢູ່ເຮືອນເຮົາມັນຕາຍ. ມັນຊິຢູ່ໄດ້ບໍ່? ເມຍຕາຍ. ມັນຕາຍ ບາງທີມັນຕາຍ. ຄົນກິນ. ມັນຊິບອກເຈົ້າບໍ່? ແຕ່ກໍບໍ່ສາມາດເຮັດຫຍັງລາວໄດ້ນີ້ແຫຼະ ຄັນລາວຂ້າຕາຍ ເວົ້າພື້ນຮ້າຍເນາະ. ເວົ້າພື້ນຄວາມຮ້າຍ ພໍ່ແມ່ພີ່ນ້ອງເອີຍ ແຕ່ວ່າມັນກະໜ້າຈະບໍ່ເກີດແບບນັ້ນຂຶ້ນ ເພາະວ່າເພິ່ນກະຫຼາຍໆຄັ້ງເຂົາກະຕີກັນຢູ່. ໂດຍ ເຂົາກະຜິດກັນຢູ່ທຸກຄົນ ສາທີ່ໄດ້ສອບຖາມມາ. ເອົ້າ ກະເລື່ອງລາວກະຈະເປັນແບບນີ້ແຫຼະ ສາວລອຍນຳຄວາມມາຝາກເນາະ. ເຖິງວ່າຊິບໍ່ໄດ້ໄປ ບ່າວບ້າງກະເປັນຫ່ວງເປັນໃຍ ແລ້ວກະຄິດວ່າພີ່ນ້ອງກັນນະ ຄົງຈະເປັນຫ່ວງ ຄົງຈະເປັນຫ່ວງສາວແດງ. ໂດຍ ກໍເລີຍນຳຄວາມມາບອກສາວລອຍ ແມ່ພີ່ນ້ອງ. ດຽວວິດີໂອໜ້າພໍ້ກັນໃໝ່ເນາະ. ໂດຍ ຢູ່ດີມີແຮງ ມື້ນີ້ກໍມາຢ້ຽມຢາມ ແລ້ວກໍບອກຂ່າວເພິ່ນ. ໂອ້ຍ ລູກເດ້ບໍ່ສະບາຍ. ບາຍບາຍ ບຸນມີ. ເອີຍ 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 ບຸນມີ ບາຍບາຍ. ລຳບາກ. ບາຍບາຍ. ສະບາຍດີປ້າລຸງ ບາຍບາຍ ບາຍບາຍ. ດີຊະເດີ ດີໄວເດີ. ດີໄວເດີ. ໂອ້ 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 ມັນເຮັດຊາຍເວີນ. ຈັ່ງຊັ້ນແຫຼະ ບາຍບາຍ ບາຍບາຍ ບາຍບາຍ. ດີໄວເດີ ດີໄວເດີ. ສະບາຍດີ. ໂອ້ຍ ເປັນຫ່ວງບຸນມີເດ້ ໜ້າສົງສານແຮງ. ບໍ່ຮູ້ຊິເຮັດແນວໃດ ຢູ່ບໍ່ເປັນ ກິນບໍ່ໄດ້ເລີຍນີ້. ເອົາ ກິນເຂົ້າກໍບໍ່ໄດ້. ອຶດອັດເດ້ນີ້ ອຶດອັດເດ້ນີ້ ເຫັນບໍ່? ແມມ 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 ແມມ. ແຕ່ເມື່ອຄືນ ເຈົ້າວ່າຈະກິນເຂົ້າແມ່ນຫຍັງ? ບໍ່ ຂ້ອຍປ້ອນແຕ່ມັນບໍ່ກິນ. ໂອ້ຍເນາະ ຈັກຊິຢູ່ແນວໃດ ເດັກນ້ອຍເປັນໄຂ້ເປັນໜາວ ມັນມີແຕ່ໄຫ້ກັບຮ້ອງເທົ່ານັ້ນເດ້. ເອົາ ໄປກັບກ່ອນເລີຍ. ນອນຊິບອກໄດ້ບໍ່? ມື້ໜ້າຈຶ່ງຊິມາບອກຂ່າວໃໝ່ເດີ. ໂດຍ ກະຊິພຸ້ນແຫຼະ ປະມານວັນທີ 6 ທີ 7 ຈຶ່ງຊິໄດ້ກັບມາໃໝ່ທຸກຄົນເອີຍ. ບ່າວບ້າງກໍຕິດພາລະກິດໄປຊ່ວຍວຽກຊ່ວຍງານເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືວິດີໂອໜ້າບ່າວບ້າງຈະມາແຈ້ງເນາະ ແບບບ່າວບ້າງກໍໄປຊ່ວຍງານເພິ່ນຢູ່ທາງຕາແລ້ວ ພໍ່ແມ່ພີ່ນ້ອງ. ໃຜທີ່ຢາກ ອະນຸໂມທະນາບຸນນຳບ່າວຫວ່າງແດ່ເດີ ພໍ່ແມ່ພີ່ນ້ອງເດີ. ດຽວບ່າວຫວ່າງຈະເຮັດຄລິບມາແຈ້ງ FC ທຸກຄົນເນາະ ວ່າໄປອີ່ຫຍັງ ເຮັດອີ່ຫຍັງຫັ້ນນະ. ດຽວວິດີໂອໜ້າພໍ້ກັນໃໝ່ເນາະ ກະເບິ່ງໂຄສະນາໃຫ້ບ່າວຫວ່າງແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວຫວ່າງແດ່ເນາະ. ມາຖ່າຍຄລິບຂອງສາວລອຍເນາະ ໃຜຢາກເຫັນຄລິບສາວລອຍກະຄືເບິ່ງໂຄສະນາໃຫ້ ໃຫ້ມີຄ່າຄອມ ພໍ່ແມ່ພີ່ນ້ອງເນາະ ຫຼືວ່າເຮົາໄປຖ່າຍຄລິບທາງອື່ນກະເບິ່ງໂຄສະນາໃຫ້ແດ່ເດີ ເປັນກຳລັງໃຈ ພໍ່ແມ່ພີ່ນ້ອງເນາະ. ໄປແລ້ວ.